ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວ ຢູ່ທົ່ງໄຮ່ທົ່ງນາຄືເກົ່າ. ວັນທີ 3 ກ່ຽວຂ້າວກັບສາວຫຼ້າໃຫຍ່. ຄຶ້ມໆ ມື້ນີ້ກໍຄຶ້ມຄືເກົ່າ. ມື້ວານນີ້ກ່ຽວໄດ້ເຄິ່ງໜຶ່ງ ເຄິ່ງແລ້ວຝົນລິນໜ້ອຍໜຶ່ງ ເລີຍພາກັນເຊົາ. ມື້ເຊົ້ານີ້ເກັບເຄື່ອງເກັບຂອງຊ່ອຍພໍ່ເຖົ້າຄູນ ເພິ່ນກັບບ້ານກັບແມ່ເຖົ້າ ເພິ່ນເມືອກ່ຽວເຂົ້າ. ໃຫ້ເພິ່ນເດີນທາງປອດໄພ ປະມານນີ້ຮອດກາຍເຊໂນໄປແຫຼະ ພໍ່ເຖົ້າຄູນ ເພາະວ່າຂີ່ລົດໄຖເພິ່ນຄ່ອຍເມືອສອງເຖົ້າ. ຮອດບ້ານຮອດເຮືອນເດີພໍ່ເຖົ້າຄູນ ສົ່ງກຳລັງໃຈໃຫ້ພໍ່ເຖົ້າຄູນ ເປັນຫ່ວງເປັນໃຍສ່ຳພໍ່ເຖົ້າຜູ້ໜຶ່ງ ບ້ານໃກ້ເຮືອນຄຽງ ສ່ຳລູກສ່ຳຫຼານຜູ້ໜຶ່ງແຫຼະ ເຮັດນຳເພິ່ນ ມີຫຍັງກໍແບ່ງປັນເຖິງແມ່ເຖົ້າຄຳ. ໂດຍ ສະບາຍດີສາວຫຼ້າໃຫຍ່. ໂດຍ ສະບາຍດີ. ໂອ້ ແຕ່ງຕົວສວຍວັນນີ້ ລົງມາກ່ຽວຂ້າວ ທາສີໂອລົດ. ມັນບໍ່ໄດ້ແມ່ນໂອລົດ ໂອລົດແບບໃດ? ບໍ່ຮູ້ວ່າໂອລົດແບບໃດ. ຊົມພູນິດໆ. ກິນເຂົ້າກັບຫຍັງສາວຫຼ້າໃຫຍ່? ກິນເຂົ້າກັບຈີ່ນາງເຂັມ. ຈີ່ນາງເຂັມ ແລ້ວກໍ ສົ້ມຜັກ. ນັກຮຽນເຈົ້ານຳໄປລະໄຫ້ຄືເກົ່າ ໂຕໂນ່ກໍໄຫ້. ຊ່ວງນີ້ບໍ່ຮູ້ເພິ່ນເປັນຫຍັງ ມີແຕ່ໄຫ້ໄປໂຮງຮຽນ. ປ້າຈຳເມົາກັບສາວຫຼ້າໃຫຍ່ກໍອົດເອົາ ເພາະຢາກໃຫ້ລູກມີຄວາມຮູ້. ເພິ່ນກໍຮຽນໄດ້ຢູ່ ຖາມແຕ່ຄູ ມາເຮືອນບ່າວຈຳມ່ຳກໍສອນ. ກ່ອນຈະໄປໂຮງຮຽນເພິ່ນກໍຫວັດດີ ສະບາຍດີພໍ່ມ້າມ ສະບາຍດີແມ່ໃຫຍ່ ເລີກມາແຕ່ໂຮງຮຽນກໍສະບາຍດີ. ສອນເອົາແຕ່ນ້ອຍພໍ່ແມ່ພີ່ນ້ອງ ຂັດເກົາເອົາ ຖ້າໃຫຍ່ແລ້ວສອນຍາກ. ພໍ່ແມ່ເຮັດອັນໃດລູກກໍເຮັດຕາມ. ໄປເຫັນສາວຫຼ້າໃຫຍ່ໜຶ້ງເຂົ້າລ້າງຖ້ວຍ ເພິ່ນກໍມາຊ່ອຍຫັດ. ດຽວຈະຖ່າຍຄລິບໃຫ້ພໍ່ໆແມ່ໆ ພີ່ໆນ້າໆ ປ້າໆລຸງໆໃຫ້ເບິ່ງ ເພາະວ່າບ່າວຈຳມ່ຳສອນລູກໃຫ້ເພິ່ນຮຽນຮູ້ດ້ວຍຕົນເອງ ອັນໃດຜິດອັນໃດຖືກ ບ່າວຈຳມ່ຳຄອຍແນະນຳເອົາ. ເພິ່ນກໍຮຽນໄດ້ຢູ່ ຖາມເຈົ້າຄູ. ຄ່ຳມາບ່າວຈຳມ່ຳກໍສອນໜັງສື. ຢ່າງຂີ້ຮ້າຍກໍໃຫ້ມັນມີຄວາມຮູ້ສ່ຳບ່າວຈຳມ່ຳ ຫຼືວ່າກວ່າບ່າວຈຳມ່ຳ ສ່ຳພໍ່ແມ່ຄົນໜຶ່ງທີ່ສົ່ງເສີມໄດ້. ບັນຍາກາດລົມເຢັນວອຍໆ ສາວຫຼ້າໃຫຍ່ເພິ່ນກໍລຳມ່ວນໄດ໋. ໂອ້ ເອົາຈັກທ່ອນດູ. ລຳບໍ່ເປັນເດີ. ເພິ່ນຮ້ອງເພງມ່ວນໄດ໋ ສາວຫຼ້າໃຫຍ່. ບໍ່ເຄີຍຮ້ອງເພງ. ເພິ່ນຍັງອາຍ ນີ້ ສາວຫຼ້າໃຫຍ່ເພິ່ນຍິ້ມງາມ. ພໍແລ້ວ ພໍແລ້ວ. ໂອ້ ມີສະເໜ່ໄດ໋ ສາວຫຼ້າໃຫຍ່. ຂອບໃຈພໍ່ແມ່ FC ທີ່ຄອມເມັນມາ ແຟນບ່າວຈຳມ່ຳຄືງາມແທ້ ຄືສວຍແທ້ວ່າ. ໂອ້ ໂຊກດີແຫຼະ ທັງສວຍທັງນິໄສດີ ຄົບໄດ້ຈິງໃຈກັບທຸກຄົນ ບໍ່ໄດ້ຫ່ວງຕົວເອງ ຊ່ອຍໃຜກໍຊ່ອຍເຕັມທີ່ ຄືກັນກັບຄອບຄົວບ່າວຈຳມ່ຳ ຄືກັນຈິງໃຈ. ບັນຍາກາດມື້ແລງໜ້າຈະກ່ຽວ ໜ້າຈະມັດໄດ້ ຖ້ານ້າບ່າວເພິ່ນວ່າບໍ່ໄດ້ມັດແລ້ວກໍຮຸບໃສ່. ເອົາລົດມາປັ່ນເລີຍ. ເພິ່ນເວົ້າບໍ່? ແມ່ນ. ນ້າບ່າວນ້າສາວເພິ່ນກໍອາຍຸຫຼາຍແລ້ວ ສອງຫຼານກ່ຽວ ເພິ່ນກໍແບ່ງໃຫ້ກິນ ພໍໄດ້ກິນພໍ່ແມ່ພີ່ນ້ອງ. ສີກໍປັນໃຫ້ແມ່ກິນແດ່ ແມ່ເຖົ້າແດ່ ແມ່ບ່າວຈຳມ່ຳແດ່ ເພາະວ່າແມ່ບ່າວຈຳມ່ຳກໍອາຍຸຫຼາຍ ບໍ່ມີຄົນສົ່ງ ທາງແມ່ເຖົ້າແດ່ ແບ່ງປັນຜູ້ລະຄົນລະເລັກລະນ້ອຍ. ກ່ຽວໄປຈັກໜ້ອຍນີ້ກໍແລ້ວແລ້ວນີ້. ໂດຍ ໃຫ້ກຳລັງໃຈກັນແລະກັນເດີ. ສູ້ໆເດີ ສາວຫຼ້າໃຫຍ່ ຍິ້ມສູ້ຊີວິດເຮົາ ສູ້ໆ ຜ່ານຜ່າອຸປະສັກໃຫ້ໄປໄດ້ເນາະ. ຢູ່ທົ່ງໄຮ່ທົ່ງນາ. ເອົາ ລຸຍກ່ອນພໍ່ແມ່ພີ່ນ້ອງ ກ່ຽວເຂົ້າກ່ຽວນ້ຳ ຢາກໃຫ້ມັນແລ້ວ ຊ່ອຍນ້າບ່າວ. ລຸຍພໍ່ແມ່ພີ່ນ້ອງ. ລຸຍ. ໄດ້ຫຼາຍເຕີບເດ້ ໄດ້ຫຼາຍເຕີບ. ຊຸ່ມເນາະ ທາງນີ້ເນາະ. ອາກາດກໍເປັນໃຈຢູ່. ແມ່ ອີ່ພໍ່ມາຮັບລູກເດີ ເພິ່ນບອກໃຫ້ແມ່ມາຮັບນຳເດີ ລູກຊາຍ ເດັກຊາຍທະວີໂຊກ ໂຕໂນ່ ຍັງໄຫ້ຄືເກົ່າ ຈັກຄ້ອຍຫຍັງ ຄຶດຊວດເລີຍ ນ້ຳຕາໄຫຼໂລດ. ອົດເອົາລູກ ຕັ້ງໃຈຮຽນເດີວ່າ. ອວຍມາ ອວຍມາ. ຢາກບັ້ງເຂົ້າຫຼາມ ບັ້ງເຂົ້າຫຼາມມັນເຂົ້າໃໝ່ນະ ສາວຫຼ້າໃຫຍ່ ໃຫ້ສາວຫຼ້າໃຫຍ່ເຮັດບັ້ງເຂົ້າຫຼາມໃຫ້ກິນ. ບັ້ງເຂົ້າຫຼາມເຂົ້າໃໝ່ ພໍ່ແມ່ພີ່ນ້ອງ. ໂອ້ ສຽງຍົນ ຍົນ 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 ພາສາລາວເອີ້ນຍົນ ພາສາໄທເອີ້ນເຄື່ອງບິນ. ນະ ແຂ່ງກັບສາວຫຼ້າໃຫຍ່ ໃຜຊິເລັວກວ່າກັນ ຄົນລະເຄິ່ງເລີຍ ຄົນລະເຄິ່ງໄຮ່ນາເລີຍ. ຫວ່ານເຮົານີ້ຖີ່ ຖີ່ຫຼາຍ ງາມຢູ່ ຕອນນີ້. ໃຜຢາກກ່ຽວເຂົ້າ ຕິດຕໍ່ບ່າວຈະໝ່ຳສາວຫຼ້າໃຫຍ່ໄດ້ເດີ ເຂດບ້ານທາດດົງນາຄຳ. ຊ່ວງນີ້ວ່າງເນາະ ແລ້ວນານ້າບ່າວ ແລ້ວກໍໄປຮັບຈ້າງ ພໍມີລາຍໄດ້ ສົ່ງເສີມໂຕໂນ່ຮຽນໜັງສື. ຢູ່ໄດ໋ນີ້ ສອງຄົນນີ້ ຈວດ ຈວດ ຈວດ. ໂອ້ ຄວາຍໜູ ຄວາຍໜູເດ້ນີ້ ໜູພຸກ ໜູພຸກ ໃສ່ແຫ້ວແລ້ວ ກ່ຽວເຂົ້າແລ້ວ ຖ້າພໍ່ເຖົ້າຄູນເພິ່ນມາແຕ່ບ້ານ ພາເພິ່ນມາເລາະໃສ່ກັບດັກໜູ ໃສ່ກັບເຂົາເອີ້ນນະ ໃສ່ກັບໜູ ເອົາກະປູ ເອົາຫອຍໃສ່. ບາດເຕັມກຳມື ເຄື່ອງຫຼາຍ ເຄື່ອງຫຼາຍ ພໍໄດ້ໄປປົກນານຜັກ ຝາກນ້າບ່າວອັນ ເພິ່ນປັ່ນເຂົ້າແລ້ວ ຜັກແມ່ເຖົ້າກໍງາມເດ້ ເຖົ້າຜັກນະ ປູກຜັກ ເອົາດິນບໍ່ ເດ້ ເດ້ ໃຊ້ຜັກເທດແບບນັ້ນ ໄດ້ບໍ່ ນານຜັກຂ້ອຍນະ ຂ້ອຍຊິກໍ່ ຫາເອົາຂີ້ດິນມາກໍ່ ແລ້ວເອົາໄມ້ໃສ່ແບບນັ້ນ. ສ້າງບົວບັກແຕງ ພໍໄດ້ບໍ່ຊື້ເພິ່ນ ເພາະຊາວລາວໃຫຍ່ເພິ່ນກະບໍ່ໄດ້ມີວຽກເຮັດແລ້ວ ຊ່ອຍກັນປູກຝັງເຮັດການກະເສດ ພໍໄດ້ກິນ ສູ້ໆ ອົດທົນເດີ ຊາວລາວໃຫຍ່ ສູ້ໄປນຳກັນ ເຖິງບໍ່ລວຍກະພໍຢູ່ພໍກິນກະດີໃຈແຫຼະ. ກິນໃຊ້ຊີວິດແບບພໍພຽງ ບໍ່ຕ້ອງດີ້ນລົນຫຼາຍ. ຕອນນີ້ກໍ 10 ໂມງ ແລ້ວວຽກແລ້ວງານ ບັດຈະມາໝູ່ຊາວລາວໃຫຍ່ຈຶ່ງລົງມາ ເປັນໜ້າທີ່ຂອງເຮົາແລ້ວລຽບຮ້ອຍ ລົງມາຊ່ອຍເພິ່ນ. ເອົາ ໃຫ້ກຳລັງໃຈທຸກຄົນເດີ ທີ່ວ່າກຳລັງທໍ້ຖອຍ ສູ້ໆ ພໍ່ແມ່ພີ່ນ້ອງ ຊີວິດຄົນທຳມາຫາກິນ ທຸກໜ້າທີ່ທຸກການງານ ເປັນກຳລັງໃຈໃຫ້ຄືເກົ່າ. ເມື່ອຍເຮົາກໍຂໍແຄ່ພັກ ຕື່ນນອນມາກໍສູ້ຕໍ່. ຄັນກ່ຽວເຂົ້າກວ່ານີ້ຫາໄວກວ່ານີ້ເດ້ນີ້ເນາະ ຄັນວ່າອັນກ່ຽວມັນເຂົ້າຫັ້ນນະ ອັນນີ້ກ່ຽວບໍ່ຢາກເຂົ້າປານໃດນະ. ໄປເກ່ຍອີກ. ແຕ່ມັນຕ້ອງໄດ້ດຶງ ມັນກ່ຽວເຂົ້າງ່ຽງຂ້າງແປັດ ແປັດ ແປັດ. 2-3 ບາດກໍເຕັມ ກ່ອນເດີພໍ່ແມ່ພີ່ນ້ອງ ຢູ່ໃກ້ແລ້ວ ເປີດເບິ່ງ. ໂອເຄ ພໍ່ແມ່ພີ່ນ້ອງ ມາຮອດນີ້ ບ່າວຈະໝ່ຳຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ບ່າວຈະໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ, ທຳມາຄ້າຂາຍຊື້ງ່າຍຂາຍງ່າຍ ລ່ຳລວຍເດີ. ເຮັດທຸລະກິດແນວໃດຂໍໃຫ້ລວຍໆເຮັງໆປັງໆເໝິດທຸກທ່ານເນາະ. ມາຮອດນີ້ບ່າວຈະໝ່ຳຝາກຊ່ອງບ່າວຈະໝ່ຳແດ່ເດີ. ຝາກກົດຕິດຕາມບ່າວຈະໝ່ຳ, ກົດໄລ້ກົດແຊ, ຢ່າລືມກົດກະດິ່ງເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳ. ບ່າວຈະໝ່ຳກັບສາວຫຼ້າໃຫຍ່ກໍຈະຂໍໂຕລາພໍ່ແມ່ພີ່ນ້ອງໄປກ່ອນ ເພາະບ່າວຈະໝ່ຳອາດຈະເວົ້າແຮງໜ້ອຍໜຶ່ງ ເພາະບໍ່ມີໄມຕິດເນາະ. ສະບາຍດີເດີສາວຫຼ້າໃຫຍ່. ໂດຍ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສູ້ໆຄືເກົ່າ ທຳຄວາມດີຕໍ່ໄປພໍ່ແມ່ພີ່ນ້ອງ ໃຫ້ກຳລັງໃຈຄົນກຳລັງທໍ້ຖອຍອີກຄັ້ງໜຶ່ງ ສູ້ໆ ອົດທົນ ການເວລາມັນຈະພິສູດທຸກສິ່ງທຸກຢ່າງ. ໂອເຄ ເຈີກັນຄລິບໜ້າພໍ່ແມ່ພີ່ນ້ອງ ສະບາຍດີ ສະບາຍດີ.